ສະບາຍດີ, ຂ້າພະເຈົ້າຊື່ຄຳຫຼ້າເນາະ ຈາກບໍລິສັດເມຕິກ ເຊິ່ງວ່າເປັນຜູ້ໜຶ່ງຢູ່ໃນພະແນກເຕັກນິກເນາະ ເຊິ່ງວ່າເຮັດກ່ຽວກັບເນັດເວີກກະຫຼາຍປີຢູ່ ແຕ່ວ່າໄດ້ມາຮ່ວມຝຶກອົບຮົມເລື່ອງຊີຄິວຣິຕີ້ ກະຮູ້ສຶກວ່າໄດ້ຄວາມຮູ້ເລື່ອງຊີຄິວຣິຕີ້ຫຼາຍເຕີບ. ກ່ອນທີ່ເຄີຍດີພອຍ ຫຼືວ່າຕິດຕັ້ງໃຫ້ລູກຄ້າ ກະເຮັດແບບບໍ່ເນັ້ນເລື່ອງຊີຄິວຣິຕີ້ປານໃດ ແຕ່ວ່າໄດ້ມາຮ່ວມຝຶກອົບຮົມນີ້ ກະຮູ້ສຶກວ່າ ໂອເຄ ໃນອະນາຄົດກະຊິໄປປັບໃຫ້ມັນມີຫຍັງຕ່າງໆ ໃຫ້ມີຊີຄິວຣິຕີ້ຂຶ້ນເນາະ. ກະຂອບໃຈ. ສະບາຍດີເນາະ, ຂ້າພະເຈົ້າຊື່ ສົມນຶກ ແກ້ວທະວີໄຊເນາະ, ມາຈາກສູນອິນເຕີເນັດແຫ່ງຊາດເນາະ, ກະໄດ້ເຂົ້າຮ່ວມຝຶກອົບຮົມໃນເບື້ອງຕົ້ນໄລຍະ 3 ມື້ເນາະ, ກະເຫັນວ່າໃນຄອສນີ້ກະແມ່ນເນັ້ນໜັກໄປເລື່ອງທາງຊີຄິວຣິຕີ້ເນາະ ເປັນສ່ວນໃຫຍ່ເນາະ, ແລ້ວກະເປັນຄວາມຮູ້ທີ່ວ່າສາມາດໄປປັບໃຊ້ໃນອົງກອນເນາະ, ບໍ່ວ່າຈະເປັນເລື່ອງການສະແກນພອດເນາະ ຕ່າງໆ ຫຼືວ່າການນຳໃຊ້ຊີຄິວຣິຕີ້ອື່ນໆ ທີ່ວ່າມັນສາມາດປັບໃຊ້ຢູ່ໃນອຸປະກອນ ຄືເຮົາຮຽນນີ້ກະຊິເປັນຂອງອັນຊິສໂກ້ເນາະ ສ່ວນໃຫຍ່ເນາະ. ໂຕນີ້ກະຖືວ່າເປັນສິ່ງທີ່ມີປະໂຫຍດຫຼາຍເນາະ, ຖ້າວ່າເຮົາໄດ້ຄອນເຊັບແບບນີ້ໄປ ແນ່ນອນວ່າໃນອັນອະນາຄົດເນາະ ຫຼືວ່າສະກິວເຮົາກະສາມາດອັບເກຣດຂຶ້ນໄດ້ ເພາະວ່າເຮົາມີສິ່ງທີ່ຄິດໄວ້ແລ້ວວ່າເຮົາຄວນປົກປ້ອງຈຸດໃດເນາະ, ແລ້ວກະຕ້ອງໃຫ້ຄວາມ ເຂົາເອີ້ນວ່າໃຫ້ຄວາມເອົາໃຈໃສ່ເນາະ ໃນຈຸດໃດໃນການທີ່ເຮົາຊິເຮັດເປັນເນັດເວີກຊີຄິວຣິຕີ້ເນາະ. ເຈົ້າ ມື້ນີ້ກະຮູ້ສຶກມີຄວາມຮູ້ຫຼາຍຂຶ້ນເນາະ. ເຈົ້າ ຂອບໃຈ. ສະບາຍດີເນາະ, ອັນ ຊື່ແກ້ວ ປັດຈຸບັນນີ້ເຮັດວຽກຢູ່ພູເວ້ມາຍນິງເນາະ, ແຕ່ວ່າມາຮຽນໃນນາມສ່ວນໂຕ ເຊິ່ງບົດຮຽນທີ່ໄດ້ຮຽນກະຖືວ່າໄດ້ຫຼາຍພໍສົມຄວນ, ເຊັ່ນວ່າເຮົາຮູ້ຊ່ອງໂຫວ່ທີ່ວ່າສິ່ງທີ່ເຮົາບໍ່ເຄີຍຮູ້ມາກ່ອນຫັ້ນນະ, ເຮົາກະໄດ້ມາຮູ້ໃນມື້ນີ້, ກະໄດ້ຮຽນຫຼາຍຢ່າງຫຼາຍອັນຢູ່ ທີ່ວ່າເຮົາກະສາມາດເອົາໄປປັບໃຊ້ທີ່ວ່າອົງກອນຂອງເຮົາ ວ່າໄປສະແກນພອດຕ່າງໆ ວ່າມັນມີຊ່ອງໂຫວ່ຫຍັງ ເຮົາກະ ເພາະວ່າບໍລິສັດເຮົາຊິມີທີມຊັອກຕ່າງຫາກເນາະ, ເວລາເຮົາເຈີອັນຊ່ອງໂຫວ່ຕ່າງໆ ກະຊິໃຫ້ເຂົາເຈົ້າໄປຈັດການຂອງເຂົາເອງ, ເຊິ່ງເຮົາເປັນເນັດເວີກ ເຮົາກະມີແຕ່ເບິ່ງຂອງເຮົາເນາະ, ຊິປະມານນີ້.